ມັນເປັນສິ່ງສຳຄັນສຳລັບເດັກນ້ອຍທີ່ຈະມ່ວນຊື່ນກັບຄະນິດສາດ ແລະ ຮູ້ໄດ້ວ່າຄະນິດສາດຊ່ວຍພວກເຮົາໃນແຕ່ລະມື້ໄດ້ຫຼາຍໆຢ່າງ. ມັນຊ່ວຍໃຫ້ເດັກນ້ອຍພັດທະນາຄວາມສົນໃຈໃນຄະນິດສາດ ແລະ ວິທະຍາສາດ. ຖົງຄະນິດສາດປະກອບມີອຸປະກອນຕ່າງໆທີ່ເດັກນ້ອຍສາມາດຫຼິ້ນ ເພື່ອພັດທະນາທັກສະການຄິດໄລ່ຂອງເຂົາເຈົ້າຂັ້ນເລີ່ມຕົ້ນ, ບໍ່ວ່າຈະເປັນການນັບ, ການຈັດຮຽງ, ການຄຳນວນ, ການໄຈ້ແຍກ, ການສ້າງຮູບແບບ, ການບວກ ແລະ ການລົບຕົວເລກ. ເດັກນ້ອຍຮຽນຮູ້ໄດ້ດີທີ່ສຸດເມື່ອເຂົາເຈົ້າມີວັດຖຸທີ່ຈະເຄື່ອນຍ້າຍໄປມາ ແລະ ຈັດການພັດທະນາຄວາມຄິດຂອງເຂົາເຈົ້າກ່ຽວກັບຖົງຄະນິດສາດ. ອັນນີ້ແມ່ນຖົງຄະນິດສາດເນາະ. ໃນຖົງຄະນິດສາດນີ້ ພວກເຮົາຈະມີເນາະ ບັດຕົວເລກເນາະ. ບັດຕົວເລກນີ້ແຕ່ເລກ 1 ຮອດເລກ 10 ເພື່ອໃຫ້ເດັກສາມາດຮຽນຮູ້ຈາກການນັບຕົວເລກເນາະ. ອັນນີ້ແມ່ນບັດຕົວເລກຂອງເຮົາຄືກັນ. ບັດຕົວເລກແມ່ນໃນຮູບແບບການຂີດເນາະ ເພື່ອໃຫ້ເດັກຮຽນຮູ້ເລີ່ມຈາກການຂີດເປັນເສັ້ນຕ່າງໆເນາະ ເປັນພື້ນຖານຂອງຄະນິດສາດ. ອັນນີ້ແມ່ນບັດຕົວເລກຂອງພວກເຮົາໃນຮູບແບບຈ້ຳເມັດເນາະ ພວກເຮົາ ໃນຮູບແບບຈ້ຳເມັດ ເພື່ອໃຫ້ເດັກຮຽນຮູ້ນັ້ນ ປຽບທຽບຈຳນວນ ຕົວຢ່າງວ່າ 1 ເມັດເທົ່າກັບເລກຫຍັງ, 2 ເມັດເທົ່າກັບເລກຫຍັງເນາະ. ບາດນີ້ ອັນນີ້ແມ່ນທໍ່ດູດເນາະ. ທໍ່ດູດຂອງເຮົານີ້ຈະມີຢູ່ຫຼາຍສີ ຈະມີຢູ່ຫຼາຍສີເນາະ ເພື່ອໃຫ້ເດັກນີ້ສາມາດນັບ ແລ້ວກໍສາມາດຈຳແນກສີ ຕົວຢ່າງວ່າສີຟ້າ, ສີຂຽວ ແລ້ວກໍສີສົ້ມເນາະ ເພື່ອໃຫ້ເດັກນີ້ສາມາດຈຳແນກສີ ແລ້ວກໍນັບເນາະ ນັບຈຳນວນເນາະ. ນີ້ແມ່ນທໍ່ດູດຂອງເຮົາ. ອັນນີ້ແມ່ນໄມ້ກະແລັມຂອງເຮົາ ທີ່ເອົາມາເຮັດເປັນອັນນັ້ນ ໃນຮູບແບບຄະນິດສາດເນາະ. ໄມ້ກະແລັມນີ້ມັນຈະມີຢູ່ຫຼາຍສີເນາະ ເພື່ອໃຫ້ເດັກສາມາດຈຳແນກສີໄດ້ຄືກັນເນາະ. ຕົວຢ່າງວ່າສີເຫຼືອງນີ້ເນາະ ຈັນໝາກໂມເປັນຮູບສີເຫຼືອງ, ສີຂຽວນີ້ເນາະ ເພື່ອໃຫ້ເດັກສາມາດຈຳແນກສີເນາະ. ນອກຈາກນັ້ນເນາະ ໃນໄມ້ກະແລັມນີ້ ເຮົາສາມາດຈັດເປັນຮູບແບບຕ່າງໆໄດ້. ຕົວຢ່າງວ່າ ເປັນຮູບສາມຫຼ່ຽມບໍ ຈັ່ງຊີ້ ສາມຫຼ່ຽມບໍ ສອງຫຼ່ຽມ ຫຼືວ່າເປັນຮູບສີ່ຫຼ່ຽມເນາະ. ເດັກມັນຈະຮູ້ວ່າເປັນຮູບສີ່ຫຼ່ຽມ ມັນຈະບໍ່ຮູ້ວ່າເປັນຮູບສີ່ແຈ ຫຼືວ່າແນວໃດນີ້. ຕົວຢ່າງວ່າຊີ້ ເດັກມັນຈະວ່າສີ່ຫຼ່ຽມເນາະ ເປັນຮູບສີ່ຫຼ່ຽມເນາະ. ເປັນຮູບແບບຕ່າງໆເນາະ. ອັນນີ້ແມ່ນໄມ້ກະແລັມຂອງພວກເຮົາ ເພື່ອໃຫ້ເດັກຮຽນຮູ້ເປັນພື້ນຖານໃນຄະນິດສາດ. ອັນນີ້ແມ່ນຝາຕຸກນ້ຳເນາະ ທີ່ເຮົາໄດ້ມາຈາກອັນນີ້ແຫຼະ ນ້ຳດື່ມເນາະ. ແລະ ຝາຕຸກນ້ຳນີ້ເພື່ອໃຫ້ເດັກສາມາດນັບ ໜຶ່ງ ສອງ ສາມ ສີ່ ຫ້າເນາະ. ນັບແລ້ວກໍສາມາດປຽບທຽບຈຳນວນ. ນອກຈາກນັ້ນເນາະ ເດັກສາມາດເອົາຂີດເປັນຮູບວົງມົນໄດ້ເນາະ. ຖ້າວ່າມັນຢາກຂີດເປັນຮູບວົງມົນ ໃນເວລາທີ່ຄູໃຫ້ເດັກປະຕິບັດກິດຈະກຳ ມັນສາມາດເຮັດໄດ້ເນາະ. ອັນນີ້ແມ່ນອັນນັ້ນ ເຫຼັກຂັດເຈ້ຍເນາະ. ເຫຼັກຂັດເຈ້ຍເຮົາຈະມີຢູ່ຫຼາຍສີ ເພື່ອໃຫ້ເດັກສາມາດຈຳແນກສີຕ່າງໆໄດ້ເນາະ. ຄືກັນເນາະ. ບັດນີ້ເຮົາຈະເອົາອຸປະກອນທັງໝົດນີ້ເຂົ້າໃນຖົງເນາະ. ເຂົ້າໃນຖົງໄວ້ນຳກັນ. ເຂົ້າໃນຖົງນີ້. ກິດຈະກຳທຳອິດທີ່ຂ້ອຍເຮັດໃນວົງມົນຄະນິດສາດ ແມ່ນການໃຊ້ປະຕິທິນ. ເດັກນ້ອຍຮຽນຮູ້ກ່ຽວກັບວັນປະຈຳອາທິດ ແລະ ຊື່ຂອງເດືອນ. ຈາກນັ້ນເຮົາກໍໝາຍວັນທີຂອງມື້ນີ້ນຳກັນ. ຫຼັງຈາກທີ່ຄູສອນ ແລະ ເດັກນ້ອຍສຳເລັດກິດຈະກຳປະຕິທິນແລ້ວ, ພວກເຂົາຈະສົນທະນາກ່ຽວກັບດິນຟ້າອາກາດ. ຄູສອນໄດ້ໃຫ້ເດັກນ້ອຍເບິ່ງອອກໄປນອກປ່ອງຢ້ຽມ ຫຼື ຖາມເດັກວ່າ ມື້ນີ້ອາກາດເປັນແນວໃດ ໃນຂະນະທີ່ເຂົາເຈົ້າຍ່າງມາຫ້ອງຮຽນ. ເດັກນ້ອຍ ແລະ ຄູສອນໝາຍສະພາບພະຍາກອນອາກາດທີ່ຕິດຢູ່ໃນຫ້ອງຮຽນ ເພື່ອໃຫ້ຖືກກັບສະພາບພະຍາກອນໃນມື້ນັ້ນ. ກິດຈະກຳປະຕິທິນປະຈຳວັນຈະຊ່ວຍໃຫ້ເດັກນ້ອຍເລີ່ມຕົ້ນເຂົ້າໃຈຄວາມຄິດກ່ຽວກັບວັນເວລາ, ຄຳສັບກ່ຽວກັບວັນ, ເດືອນ, ປີ, ວັນທີ. ຕາຕະລາງສະພາບພະຍາກອນອາກາດ ຊ່ວຍໃຫ້ເດັກນ້ອຍຮັບຮູ້ອາກາດໃນແຕ່ລະມື້ ແລະ ໃຫ້ເຂົາເຈົ້າເຂົ້າໃຈເຫດການໃນຊຸມຊົນຂອງພວກເຂົາໃນແຕ່ລະຊ່ວງ. ເພື່ອສິ້ນສຸດວິດີໂອນີ້, ພວກເຮົາຊຸກຍູ້ໃຫ້ທ່ານສະທ້ອນຄືນກ່ຽວກັບສິ່ງທີ່ທ່ານເຫັນຜ່ານມາ. ຖາມຄຳຖາມເຫຼົ່ານີ້ກັບຕົວທ່ານເອງ. ທ່ານສາມາດເອົາຄວາມຄິດໃໝ່ໆເພີ່ມເຂົ້າໃນການເຮັດກິດຈະກຳປະຈຳວັນທີ່ທ່ານໄດ້ເຮັດກັບເດັກ.